ຜ່ານຍານທາງແຫ່ງການກຳເນີດເຕີບໃຫຍ່ ແລະ ສູ້ຮົບມີໄຊຂອງເຫຼົ່າຮົບຊ່າງແສງກອງທັບປະຊາຊົນລາວ. ບໍ່ວ່າຈະຢູ່ໃນໄລຍະແຫ່ງການຕໍ່ສູ້ປົດປ່ອຍຊາດ, ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຫຼົ່າຮົບຊ່າງແສງ ຍາມໃດກໍເປັນໜຶ່ງໃນເຫຼົ່າຮົບທີ່ສຳຄັນຂອງກອງທັບປະຊາຊົນລາວ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປະຕິວັດຊາດ. ປັດຈຸບັນເຫຼົ່າຮົບຊ່າງແສງນັບມື້ໄດ້ຮັບການຍົກລະດັບຄວາມສາມາດໃຫ້ສູງຂຶ້ນ, ນັບທັງປະລິມານ ແລະ ຄຸນນະພາບ, ເສີມຂະຫຍາຍມູນເຊື້ອພິລະອາດຫານ ເພື່ອຮັກສາໝາກຜົນຂອງການປະຕິວັດ, ເພື່ອເຮັດສຳເລັດໜ້າທີ່ທີ່ມີກຽດສະຫງ່າທີ່ພັກລັດ ແລະ ປະຊາຊົນມອບໝາຍໃຫ້. ພະນັກງານນັກຮົບທົ່ວເຫຼົ່າຮົບຊ່າງແສງກອງທັບປະຊາຊົນລາວ ຍາມໃດກໍຍົກສູງຄຳຂວັນທີ່ວ່າ ເຖິງເຫວຈະເລິກ, ພູຜາຈະສູງຊັນ, ແມ່ນ້ຳຈະກວ້າງໃຫຍ່, ປ່າດົງຈະຕຶບໜາ, ຖ້າມີເຫຼົ່າຮົບຊ່າງແສງຢູ່ບ່ອນນັ້ນ ຈະມີຄວາມສະດວກສະບາຍ. ຊົມເຊີຍວັນສ້າງຕັ້ງເຫຼົ່າຮົບຊ່າງແສງ 23 ຕຸລາ 1954 ຫາ 23 ຕຸລາ 2025 ຄົບຮອບ 71 ປີຢ່າງສຸດໃຈ.